ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບຜະລິດຕະພັນໂຕໜຶ່ງ ຊື່ວ່າຜະລິດຕະພັນພາຊິໂອນັ້ນເອງ. ຜະລິດຕະພັນໂຕພາຊິໂອນີ້ຈະເປັນຜະລິດຕະພັນກ່ຽວກັບດີທັອກສານພິດນັ້ນເອງ. ເປັນຫຍັງເຮົາຈຶ່ງເນັ້ນໃນການເວົ້າວ່າດີທັອກສານພິດ? ຂອງເຮົາບໍ່ສະເພາະໃນການດີທັອກລຳໄສ້ຢ່າງດຽວເນາະ, ເພາະວ່າໂຕພາຊິໂອນີ້ເປັນໂຕທີ່ດີທັອກໄດ້ເຖິງສີ່ລະບົບດ້ວຍກັນເນາະ. ໜຶ່ງ ລະບົບລຳໄສ້, ສອງ ລະບົບເລືອດ, ສາມ ລະບົບນ້ຳເຫຼືອງ, ສີ່ ລະບົບໄຂມັນຫຸ້ມຕັບ, ໄຂມັນຟອກຕັບ. ແລະ ໂຕນີ້ຄືໂຕທີ່ດີທັອກໄດ້ເຖິງສີ່ລະບົບເນາະ ໃນໜຶ່ງກ່ອງ. ແລະ ສ່ວນປະສົມຫຼັກໆຂອງມັນຈະມີເອນຊາຍຈາກພືດຜັກໝາກໄມ້ຫຼາກຫຼາຍຊະນິດ, ບໍ່ວ່າຈະເປັນເອນຊາຍຈາກໝາກຫຸ່ງ, ເອນຊາຍຈາກໝາກໄມ້ ສະຕະກູນເບີຣີຕ່າງໆເນາະ. ໂຕນີ້ເໝາະກັບໃຜເນາະ? ໂຕນີ້ເໝາະກັບຄົນທີ່ຖ່າຍບໍ່ສະດວກເນາະ ຫຼືວ່າມີໄຂມັນພອກຕັບເນາະ, ໄຂມັນຢູ່ໃນລຳໄສ້ຫຼາຍເກີນໄປເນາະ, ແລ້ວກໍຄົນທີ່ເປັນລິດສະດວງເນາະ, ລິດສະດວງ ຫຼືວ່າທ້ອງຜູກ ທ້ອງເຟີ້ຕ່າງໆເນາະ, ໂຕນີ້ສາມາດຊ່ວຍໄດ້ ພາຊິໂອຂອງເຮົາ. ຂໍບອກເລີຍວ່າພາຊິໂອໂຕນີ້ເປັນພາຊິໂອທີ່ລົດຊາດນີ້ນະ ກິນນີ້ໂຄດແຊບເລີຍ. ຂອງເຮົາຈະເປັນຜະລິດຕະພັນໂຕທີ່ກິນງ່າຍ, ບໍ່ຕ້ອງປະສົມໃສ່ນ້ຳໝາກໄມ້ປະເພດອື່ນເນາະ, ສາມາດໃສ່ນ້ຳເຢັນ ນ້ຳທຳມະດາແລ້ວກິນເນາະ. ຖາມວ່າກິນຕອນໃດເນາະ? ກິນກ່ອນນອນເນາະ, ມື້ລະໜຶ່ງຊອງ, ກິນກ່ອນນອນເນາະ. ຖ້າຈະນອນໃຫ້ກິນເນາະ 6 ຊົ່ວໂມງ ມັນຈະເຮັດໃຫ້ເຮົາໄປຖ່າຍເນາະ. ສະນັ້ນໃນການທີ່ກິນເນາະ ຢາກໃຫ້ກິນໃນເລື່ອງຂອງກ່ອນນອນເນາະ, ມື້ອື່ນຕື່ນປັບຈະໄດ້ໄປເຂົ້າຫ້ອງນ້ຳເລີຍເນາະ. ຢ່າໄປກິນຊ່ວງເຊົ້າເນາະ, ຖ້າກິນຊ່ວງເຊົ້າມັນຈະລົບກວນໃນການເຮັດວຽກຂອງເຮົາເນາະ, 6 ຊົ່ວໂມງມັນຈະໄປຖ່າຍເນາະ. ສຳລັບໃຜທີ່ສົນໃຈເນາະ ກໍສາມາດຕິດຕໍ່ພົວພັນສະມາຊິກຂອງບໍລິສັດມາສເຕີພີສຂອງເຮົາໄດ້. ຂໍຂອບໃຈ.